ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 64 ປີ ກໍຄືວັນທີ 25 ເມສາ 1961 ຫາ 25 ເມສາ 2025 ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນລາວ ແລະ ຈີນ, ເຊິ່ງທ່ານໄດ້ຍົກໃຫ້ເຫັນສາຍພົວພັນການຮ່ວມມືລາວ-ຈີນນັບມື້ເພີ່ມພູນຄູນສ້າງ. ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນລາວ ແລະ ຈີນ ໃນວັນທີ 24 ເມສາ 2025 ທີ່ຜ່ານມາວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເປັນເພື່ອນມິດຍຸດທະສາດທີ່ມີມູນເຊື້ອສາຍພົວພັນມິດຕະພາບອັນແໜ້ນແກ່ນມາແຕ່ຍາວນານ, ທັງເປັນປະເທດບ້ານໃກ້ເຮືອນຄຽງທີ່ດີ ແລະ ສິ່ງທີ່ສຳຄັນ ສອງປະເທດລ້ວນແລ້ວແຕ່ເດີນຕາມເສັ້ນທາງສັງຄົມນິຍົມ. ສາຍພົວພັນ ແລະ ການຮ່ວມມືລາວ-ຈີນ ແມ່ນພື້ນຖານຄວາມເຫັນອົກເຫັນໃຈ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນມາໂດຍຕະຫຼອດ, ໄດ້ມີການປະສານສົມທົບກັນຢ່າງສະໜິດແໜ້ນ, ໄດ້ກຳນົດຈຸດສຸມການເຮັດວຽກເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນຮ່ວມມືໃຫ້ກ້າວຂຶ້ນສູ່ລວງເລິກໃນແຕ່ລະໄລຍະຢ່າງມີແບບແຜນ. ຕະຫຼອດ 64 ປີແຫ່ງການສ້າງຕັ້ງສາຍພົວພັນການທູດ ມີຄວາມສະຫງ່າງາມທີ່ສຸດ, ໃນນັ້ນມີທັງການເຕົ້າໂຮມກຳລັງແຮງຢ່າງພິລາດອາດຫານໃນການຕໍ່ສູ້ຕ້ານການຮຸກຮານຂອງຈັກກະພັດຕ່າງດ້າວ, ມີທັງຮ່ວມມືກັນຢ່າງສະໜິດແໜ້ນໃນການຊຸກຍູ້ພັດທະນາເສດຖະກິດສັງຄົມ, ເຊິ່ງໄດ້ກາຍເປັນຕົວແບບຂອງການພັດທະນາລະຫວ່າງພັກການເມືອງ ແລະ ລະຫວ່າງປະເທດ. ສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນສະຫາຍອ້າຍນ້ອງທີ່ພິເສດນຳກັນ. ໃນວັນທີ 25 ເມສາ ແມ່ນວັນຄົບຮອບ 64 ປີແຫ່ງການສ້າງຕັ້ງສາຍພົວພັນການທູດຈີນ-ລາວ, ພາຍຫຼັງສະຫາຍເລຂາທິການໃຫຍ່ ສີຈິ້ນຜິງ ໄດ້ສະເໜີອອກແນວຄິດວ່າດ້ວຍການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດແລ້ວ, ສອງປະເທດຈີນ-ລາວ ໄດ້ເປັນເອກະພາບຮ່ວມກັນທາງດ້ານການເມືອງ ໃນການສ້າງເປັນຄູ່ຮ່ວມຊະຕາກຳສອງຝ່າຍກ່ອນໝູ່ ໃນປີ 2019 ແລະ ປີ 2023 ສະຫາຍເລຂາທິການໃຫຍ່ ສີຈິ້ນຜິງ ໄດ້ລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ກັບການນຳສູງສຸດຂອງປະເທດລາວສອງຄັ້ງ, ເຊິ່ງໄດ້ກາຍເປັນບ່ອນອີງໃນການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ການເປັນຄູ່ຮ່ວມຊະຕາກຳລະຫວ່າງສອງປະເທດລາວ-ຈີນໃນໄລຍະໃໝ່. ການຮ່ວມມືຮູບປະທຳລະຫວ່າງສອງປະເທດຈີນ-ລາວ ສາມາດຍາດໄດ້ຜົນສຳເລັດອັນມີລັກສະນະບຸກທະລຸຢ່າງບໍ່ຢຸດຢັ້ງ. ປະເທດຈີນໄດ້ກາຍເປັນປະເທດທີ່ລົງທຶນຫຼາຍທີ່ສຸດ ແລະ ເປັນຄູ່ຮ່ວມມືໃນການຄ້າທີ່ສຳຄັນຂອງປະເທດຫຼາຍປີລຽນຕິດ. ຜະລິດຕະພັນກະສິກຳຂອງລາວຈຳນວນຫຼາຍກວ່າ 80% ໄດ້ສົ່ງອອກໄປຈຳໜ່າຍຢູ່ປະເທດຈີນ. ມູນຄ່າການຄ້າຂອງສອງຝ່າຍຈີນ-ລາວໃນປີ 2024 ບັນລຸໄດ້ 8,231 ຕື້ໂດລາສະຫະລັດ, ທຽບກັບໄລຍະດຽວກັນທີ່ຜ່ານມາແມ່ນເພີ່ມຂຶ້ນ 15.9% ເຊິ່ງໄດ້ສ້າງສະຖິຕິສູງອັນໃໝ່ອີກຄັ້ງໜຶ່ງ. ເສັ້ນທາງລົດໄຟລາວ-ຈີນ ໄດ້ຊ່ວຍຍູ້ໜູນໃຫ້ປະເທດລາວຫັນປ່ຽນຈາກປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ມາເປັນປະເທດເຊື່ອມໂຍງເຊື່ອມຈອດກັບພາກພື້ນ, ໂດຍໄດ້ກວມເອົາການເຊື່ອມຈອດກັບປະເທດໄທ, ສິງກະໂປ ແລະ ອື່ນໆອີກ 18 ປະເທດ ແລະ ເຂດແຄວ້ນ. ການຂົນສົ່ງຜູ້ໂດຍສານ ແລະ ການຂົນສົ່ງສິນຄ້າ ລ້ວນແຕ່ສາມາດບັນລຸໄດ້ຫຼາຍກວ່າຈຳນວນ 50 ລ້ານໂຕນ, ໄດ້ກາຍເປັນເສັ້ນທາງຄຳຂອງການຂົນສົ່ງໂລຈິສຕິກສາກົນທີ່ມີປະສິດທິຜົນສູງ ແລະ ມີຄວາມສະດວກ. ເພື່ອນມິດນັກຂ່າວທັງຫຼາຍກໍມັກເດີນທາງໄປວຽກຕ່າງແຂວງເລື້ອຍໆ, ອາດຈະເຫັນເຖິງການປ່ຽນແປງທີ່ມາຈາກທາງລົດໄຟຢ່າງເລິກເຊິ່ງ. ການຮ່ວມມືໃນຂົງເຂດເສັ້ນທາງດ່ວນລາວ-ຈີນ, ເສັ້ນທາງດ່ວນນະຄອນຫຼວງວຽງຈັນຫາວັງວຽງ, ໄຟຟ້າ, ພະລັງງານ, ບໍ່ແຮ່ ແລະ ຂົງເຂດອື່ນໆ, ໂຄງການໂຮງໝໍຫຼວງພະບາງ, ໂຮງໝໍມະໂຫສົດ, ໂຮງຮຽນວິຊາຊີບທາງລົດໄຟ ແລະ ໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນຈຳນວນໜຶ່ງກໍໄດ້ສຳເລັດການກໍ່ສ້າງ ແລະ ນຳໃຊ້ແລ້ວ. ທັງໄດ້ມີບົດບາດອັນຕັ້ງໜ້າໃຫ້ແກ່ການສືບຕໍ່ມິດຕະພາບຈີນ-ລາວ ແລະ ນຳເອົາຄວາມຜາສຸກມາສູ່ປະຊາຊົນທັງສອງຊາດຈີນ-ລາວອີກດ້ວຍ. ການໄປມາຫາສູ່ລະຫວ່າງປະຊາຊົນ ແລະ ການແລກປ່ຽນລະຫວ່າງສອງປະເທດຈີນ-ລາວ ນັບມື້ນັບແໜ້ນແຟ້ນ, ໂດຍສະເພາະແມ່ນພາຍຫຼັງທີ່ໄດ້ເປີດການນຳໃຊ້ເສັ້ນທາງລົດໄຟລາວ-ຈີນແລ້ວ, ນັກທ່ອງທ່ຽວທີ່ເດີນທາງເຂົ້າມາລາວກໍສາມາດໄປຢ້ຽມຢາມພີ່ນ້ອງ ຢາມໝູ່ເພື່ອນໄດ້. ຊາວໜຸ່ມຂອງທັງສອງປະເທດກໍນັບມື້ນັບໃກ້ຊິດກັນຫຼາຍຂຶ້ນ. ມີນັກສຶກສາຈີນຫຼາຍຮ້ອຍຄົນມາຮຽນຢູ່ປະເທດລາວ ແລະ ມີນັກສຶກສາລາວຫຼາຍພັນຄົນກໍສຶກສາຮ່ຳຮຽນຢູ່ປະເທດຈີນ. ມີຊາວໜຸ່ມລາວຫຼາຍຄົນມັກຮັກການຮຽນພາສາຈີນ. ເວລານັ້ນ ທ່ານນາງ ຟາງຫົງ ຍ່າງໄປຕາມເສັ້ນທາງກໍມັກພົບເຫັນເພື່ອນມິດລາວເວົ້າພາສາຈີນກັບຕົນເອງ. ທ່ານນາງ ຟາງຫົງ ຍັງກ່າວຕື່ມອີກວ່າ ສາຍພົວພັນສອງປະເທດກຽມເຂົ້າສູ່ປີທີ 65. ມິດຕະພາບຈີນລາວຈະນັບມື້ນັບແໜ້ນແຟ້ນແໜ້ນແກ່ນຍາວນານ, ມີຄວາມສົດຊື່ນຕະຫຼອດເວລາ ແລະ ນັບມື້ຈະເລີນງອກງາມຂຶ້ນເລື້ອຍໆ. ຂໍພຽງແຕ່ພວກເຮົາຈັບມືກັນ, ພະຍາຍາມຮ່ວມກັນ, ຍຶດໝັ້ນແນວຄິດຮ່ວມກັນ, ສ້າງຮ່ວມກັນ, ຊົມໃຊ້, ຮ່ວມມືກັນ ແລະ ຮັບຜົນປະໂຫຍດຮ່ວມກັນ, ແນ່ນອນ ຈະບຸກເບີກໃຫ້ສອງປະເທດຈີນລາວໄດ້ມີອະນາຄົດອັນດີງາມຍິ່ງຂຶ້ນ.